ມີໃຜຄິດຄືແອດແດ່ເລື່ອງນີ້? ແກ້ງຄອລເຊັນເຕີທີ່ຕຳຫຼວດລາວຈັບໄດ້ມື້ວານນີ້ເນາະທຸກຄົນ ວັນທີ 19 ຢູ່ທີ່ນະຄອນຫຼວງວຽງຈັນ ຈັບໄດ້ 88 ຄົນ, ຄອມພິວເຕີ 100 ກວ່າໜ່ວຍ ແລະກະໂທລະສັບມືຖື 1,000 ກວ່າເຄື່ອງ, ສະເລ່ຍແລ້ວຄົນໜຶ່ງຕ້ອງໃຊ້ 11 ເຖິງ 12 ເຄື່ອງຕໍ່ຄົນ. ນີ້ມັນບໍ່ແມ່ນການນັ່ງແຊັດນັ່ງໂທທຳມະດາ ແລະມັນເປັນອຸດສາຫະກຳຄອລເຊັນເຕີຄັກໆ ແລະທີ່ສຳຄັນ ເຄືອຂ່າຍທີ່ມັນໃຊ້ຕ້ອງອາໄສອິນເຕີເນັດແຮງໆ ແລະບໍ່ສາມາດຊິກວດພົບເລີຍບໍຈາກສັນຍານອິນເຕີເນັດ. ຕ້ອງໃຊ້ອິນເຕີເນັດສູງໄດ໋ພວກນີ້ນະ ກວ່າຂຸດບິດຄອຍອີກທຸກຄົນເນາະ. ແລະກະຄຳຖາມສຳຄັນ ມັນມາຢູ່ຫັ້ນຕັ້ງແຕ່ດົນປານໃດແລ້ວ? ແລະທຸກຄົນຄິດຄືແອດບໍ່ວ່າ ມັນໜ້າຈະມີທົ່ວທຸກແຂວງ ຖ້າເປັນແບບນີ້ນະ, ເພາະວ່າຮູບແບບຂອງມັນນະ ກໍຄືການໄປເຊົ່າບ້ານພັກ ເຊົ່າໂຮງແຮມແບບເໝົາລວມ ປິດເລີຍ ປິດບໍ່ອອກບໍ່ເຂົ້າເນາະ, ເຊົ່າລັກສະນະແບບນີ້. ຮຽກຮ້ອງໃຫ້ປະຊາຊົນລາວເຮົາ ຜູ້ໃດທີ່ເຈີລັກສະນະແບບນີ້ ແຈ້ງເບາະແສຫາເຈົ້າໜ້າທີ່ດ່ວນເນາະ, ຢ່າທຳເປັນບໍ່ຮູ້ບໍ່ເຫັນບໍ່ຈັກ ບໍ່ໄດ້ເດ້ ແບບນີ້ບໍ່ໄດ້ນະ. ຢ່າໃຫ້ອຳນາດເງິນມາປິດບັງ. ທີ່ຜ່ານມາເຮົາກໍເຄີຍໄດ້ຍິນແຕ່ພຸດທັງບັງຕາ ທຳມັງບັງຕາ, ບັດນີ້ຊິເປັນເງິນບັງຕາ. ບໍ່ໄດ້ເດີທຸກຄົນ ບໍ່ໄດ້ເດີ. ເປັນຫູເປັນຕາຊ່ອຍກັນເດີ ບ້ານເມືອງເຮົາມັນຈັ່ງຊິໜ້າຢູ່. ແອດເຊື່ອວ່າມີທົ່ວທຸກແຂວງ. ຕອນນີ້ເຫັນວ່າປາບແລ້ວ ຢູ່ສະຫວັນນະເຂດໃຫຍ່ໆເລີຍ, ບໍລິຄຳໄຊກໍປາບແລ້ວ, ນະຄອນຫຼວງວຽງຈັນກໍປາບແລ້ວ, ບໍ່ແກ້ວກໍປາບແລ້ວ ແລະແຂວງອື່ນໆເດ້ເນາະ. ມື້ໃດຊິເທກແອັກຊັນ